ໄປໃສ່ ມື້ອື່ນນີ້ກໍຊິໄປເບິ່ງອັນ ເຂົາດຸດດິນໜອງປາຍົງໄດ໋ມື້ອື່ນ. ໂດຍ ແບ່ງໃຫ້ຫຼານໆກິນກໍໄດ້. ໃຫ້ຫຼານໃຫ້ລູກຫຼານກິນເນາະ. ມື້ວານນີ້ ເງິນນ້ອງຫຼ້າຊື້ບໍ່ນີ້ ຫຼືວ່າເງິນ FC? ນີ້ ເງິນພໍ່ແມ່. ເງິນພໍ່. ອັນນີ້ໄດ້ແລ້ວບໍ່ນີ້ນະ? ຄັນເຮົາເຈາະຢູ່ນີ້ກໍ ເຮົາກໍຕ້ອງໄດ້ຂຸດອັນນີ້ອີກແມ່ນບໍ່? ນີ້ຂຸດອີກ ຂຸດນີ້ ມັນກໍບໍ່ສູງຫັ້ນນະ. ເຮົາກໍຢາກຖົມນັ້ນໝົດຫັ້ນນະ. ເວົ້າບໍ່ສຸດເທື່ອ ອັນເສືອເກາະອັນນີ້ແລ້ວ. ສະບາຍດີພີ່ນ້ອງເນາະ. ສະບາຍດີນ້ອງຫຼ້າ. ສະບາຍດີແມ່. ສະບາຍດີຜູ້ສາວນ້ອຍ ຜູ້ບ່າວນ້ອຍ. ສະບາຍດີ. ໃຫ້ກິນຂະໜົມໄດ໋. ຍໍມືງາມໆກ່ອນຈຶ່ງກິນຂະໜົມ. ວ້າ ຫຼິ້ນໄພ້ອີກແມ່ນບໍ່? ມາ ນີ້ຄືເຈົ້າໜ້າທີ່ຕຳຫຼວດ. ມາ ມ້ຽນໆ ບໍ່ຫຼິ້ນ ຮຽນໜັງສືເດ້. ແລ້ວອີ່ຫຍັງຫັ້ນນະ? ໝາກຫີນເອົາມາເຮັດຫຍັງ? ເຂົາຫຼິ້ນອັນນີ້ແຫຼະ ຫຼິ້ນໄພ້ນີ້ແຫຼະ. ຫຼິ້ນໄພ້ເອົາໝາກຫີນ. ບໍ່ຫຼິ້ນຫຼາຍເດີ. ອ້າຍເປັນເຈົ້າໜ້າທີ່ຕຳຫຼວດເດ້. ຮຽນໜັງສືເດ້ເດີ. ໃຫ້ຮູ້ໜັງສືເດ້ເດີ. ບໍ່ໜາວບໍ່? ຄືວ່ານຸ່ງຊົງຂາສັ້ນອີ່ຫຍັງນ້ອຍໆ. ຄົນນີ້ລູກເຂົາ. ສະບາຍດີພີ່ນ້ອງເດີເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງຫຼ້າເນາະ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ. ເມື່ອກີ້ກໍບ່າວນຶກກໍໄດ້ແວະຫຼິ້ນນຳນ້ອງປາຍົງ ນ້ອງປາເຢັງ ແລ້ວກໍຕໍ່ມາແລ້ວກໍມາແວະຫຼິ້ນນຳນ້ອງຫຼ້າເນາະ. ກໍພໍດີມີຜູ້ໃຫຍ່ໃຈບຸນເພິ່ນຝາກຂອງອີ່ຫຍັງເລັກໆນ້ອຍໆເນາະ ເງິນໃຫ້ນ້ອງຫຼ້າພີ່ນ້ອງ. ມື້ນີ້ກໍເລີຍມາແວະໃຫ້ນ້ອງຫຼ້າເນາະ. ພໍ່ກຳລັງອາບນ້ຳຢູ່ເນາະ. ອາບນ້ຳເຢັນແລ້ວບໍ່? ນ້ຳສົດໆແລ້ວບໍ່? ພໍ່ກັບອ້າຍໄປເອົາທໍ່ມາ. ຊື້ທໍ່ແລ້ວ. ເອົ້າ ບໍ່ອັນນັ້ນເນາະ. ເອົາທໍ່ລົງແລ້ວ? ຍັງບໍ່ລົງ ຖ້າເອົາໄປ. ເອົາລົດຊິງໄປບໍ່? ຕັ້ງເອົາບໍ່? ແມ່ນ. ລົງມາໄດ້ຍັງແຕ່ໜ່ວຍດຽວຫັ້ນແຫຼະ. ໄປໃສ່. ມື້ອື່ນນີ້ກໍຊິໄປເບິ່ງອັນ ເຂົາດຸດດິນໜອງປາຍົງໄດ໋ມື້ອື່ນ. ປັບໜ້າດິນຂອງໜອງປາຍົງໃຫ້ພຽງໆ ຕັ້ງເຮືອນໄດ້. ເອີ້ນມາດູເດັກນ້ອຍນະ ມີຈັກຄົນ? ໄປບອກເດັກນ້ອຍມາດູ. ຢາກກິນຂະໜົມ ໃຜຢາກກິນຂະໜົມມານີ້ເດີ. ຂະໜົມມາໃຫ້ນ້ອງໆເພິ່ນກ່ອນ. ຮ້ານນ້ອງຫຼ້າຫຼາຍພີ່ນ້ອງເນາະ. ອ້າວ ນົບເອົາງາມໆ ນົບເອົາງາມໆເດີ. ໂດຍ ນາຍຄູສອນໃຫ້ບໍ່? ໂດຍ ເອົາ ໂດຍ ເອົາ ໂດຍ ໄປໃຫ້ອັນຜູ້ສາວນ້ອຍນີ້ກ່ອນ. ສອງເອື້ອຍນ້ອງນີ້ນະ ປະໄດປະດິດ. ໂອ້ໂຫ ກະດູກ ກະດູກງົວ. ໂດຍ ອ້າວ ຍັງຜູ້ໃດອີກ? ຮະ ທີ່ເຫຼືອໃຫ້ນ້ອງຫຼ້າແຈກເດີ ທີ່ເຫຼືອໃຫ້ນ້ອງຫຼ້າແຈກເດີ. ມາກ່ອນນະ ຍັງໜຶ່ງ ສອງ ສາມ ສີ່ຖົງ. ອັນນີ້ແມ່ນເອົາໃຫ້ດຶງນ້ອງໆ ສ່ວນສອງຖົງໃຫຍ່ນີ້ແມ່ນຂອງນ້ອງຫຼ້າເດີ. ໂດຍ ແບ່ງໃຫ້ຫຼານໆກິນກໍໄດ້. ໃຫ້ຫຼານໃຫ້ລູກຫຼານກິນເນາະ. ນ້ອງຫຼ້າກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງ. ໄປຮ່ວມງານດອງເຂົາບໍ່? ໄປມື້ເຊົ້ານີ້ໄປ. ໄດ້ກິນເບຍບໍ່? ບໍ່. ເອົ້າ ຄືບໍ່ກິນຊັ້ນ? ຢາກກິນ. ຄືບໍ່ລັກຫາ ຄືບໍ່ລັກໃຫ້ອ້າຍກິນ? ຄືບໍ່ລັກເອົາມານະ? ກິນ ໂອ້ ອ້າຍ ເຫຼົ້າກໍກິນນະ. ໂອ້ຍ ລະວັງຢຽບໃສ່ນີ້ເດີ ມັນຄົມເດ້. ເອ ບໍ່ອາຍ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 ຫັ້ນເດີ. ບໍ່ຮຽນໜັງສືນີ້ນະ. ອີຫຍັງກໍນີ້ນະ? ຮະ ອີຫຍັງນີ້ນະ? ຮະ ບໍ່ຮຽນໜັງສືໃດ໋. ຮະ ໂອ້ຍ ເປັນຕາແຊບແຮງເນາະ. ມືກໍບໍ່ລ້າງເນາະ. ຮະ ອາຈີ ບໍ່ໄດ້ຕິດໄມຊັ້ນ ບໍ່ໄດ້ຍິນສຽງ. ເບິ່ງ ອັນທໍ່ມາ ເອົາມາແລ້ວນະ? ເອົາລະ ເອົາເບິ່ງດູ. ໂດຍ. ນ້ອງຫຼ້າບໍ່ຢາກຂາຍເປັດບໍ່? ຫຶ? ບໍ່ຢາກຂາຍເປັດບໍ່? ບໍ່ ນ້ອງຫຼ້າ ໂຕນີ້ບໍ່ມີເປັດຈັກໂຕດອກ. ຮະ? ໂຕນີ້ບໍ່ມີເປັດດອກ. ສະບາຍດີ. ອາບນ້ຳບໍ່? ບໍ່ໜາວນີ້. ດຽວມື້ນັ້ນຊິ ພໍດີ FC ເພິ່ນຝາກເງິນມາໃຫ້ເນາະ ແທນ ໂດຍ ເງິນນ້ອງຫຼ້າເນາະ. ໂດຍ. ມື້ວານນີ້ ເງິນນ້ອງຫຼ້າຊື້ບໍ່ນີ້ ຫຼືວ່າເງິນ FC? ນີ້ ຮະ? ເງິນພໍ່ແມ່. ເງິນພໍ່. ມື້ວານນີ້ຊ່ວຍພໍ່ເນາະ ເອົາມາຫີນມາໃສ່. ຮະ? ດຽວ ຫີນນະ ຍັງຫຼາຍບໍ່? ອີພໍ່ເກັບຢູ່ທາງເດ້ ຂ້ອຍເຫັນລົດ. ອໍ ນີ້ບໍ່? ເຮັດທາງຍາວນະ ເຮັດທາງຍາວ ແລ້ວພໍ່ເກັບມານະ. ອັນນີ້ແມ່ນໃສ່ໝາກຫີນໝົດນະ ຂ້າງໆຫັ້ນນະ? ບໍ່ໃສ່ ແລ້ວກໍໃສ່ຕົງຫີນຍາວເປັນ. ອໍ ໃສ່ຫີນຍາວກ່ອນ ຈຶ່ງໃສ່ແຮ່ນີ້ລົງ. ໂດຍ ທາງໃສ່ຫີນຍາວ ທາງປົນຕົວນີ້ໃສ່. ປົນກັນໃສ່ນີ້. ບໍ່ແມ່ນ ດີແລ້ວ ເຮັດອັນນີ້ມັນຊຶມດີ. ແມ່ນ. ມັນຊຶມດີ. ອັນນີ້ແຫຼະ ທາງໃສ່ຫີນຕົວນີ້ແຫຼະ ທາງໃສ່ຫີນຍາວ. ແມ່ນ ມັນຊຶມ ນ້ຳມັນຈະຊຶມດີຫັ້ນນະ. ໂດຍ. ນ້ຳຈະຊຶມດີ. ໂອ້ ບໍ່ເຕັມງ່າຍແຫຼະ. ແມ່ນ. ເຕັມງ່າຍກໍບໍ່ຢ້ານດອກ ທາງຢູ່ໃກ້ກັບອັນຖະໜົນໃຫຍ່ເດ້. ແມ່ນ. ອາໂລ ມາດູດສ້ວມໃຫ້ນ້ອງຫຼ້າເດ້. ເຮົາກໍໄປຊື້ອັນນີ້ມາ. ມີນ້ຳ. ໂອ້ ດີແລ້ວ. ແປດທໍ່ພີ່ນ້ອງເນາະ 2 ແມັດປາຍ. ອັນນີ້ໄດ້ແລ້ວບໍ່ນີ້ນະ? ອັນນີ້ບໍ່ຊຶມເນາະ. ດຽວ ຕ້ອງຂຸດອັນນີ້ອີກເນາະ. ແມ່ນ. ດຽວ ອັນຕ້ອງ ຫຼືວ່າ ສູງໜ້ອຍບໍ່? ເອົາຝາປົກແລ້ວກໍ ມັນຍັງນັ້ນຢູ່ເດ້ ມັນຍັງຕ່ຳ. ຕົວນີ້ຕ່ຳ. ຊິເຈາະນີ້ບໍ່? ເອີ ເຈາະອັນໃດ? ເຈາະນີ້ ຫຼືວ່າມັນຕ່ຳ ຫຼືວ່າບໍ່ເຈາະກໍໄດ້ບໍ່? ເຈາະ. ຫຼືວ່າຊິຊື້ອັນຂອງງໍຫັ້ນບໍ່? ເອົາທໍ່ມານີ້ແລ້ວກໍເຮັດມັນ ເຮັດຈັ່ງຊີ້ນະ ງໍໃສ່ອັນ ຕົວອັນຝາມັນໄດ້ບໍ່? ມັນໂອເຄບໍ່? ໄດ້ຄືກັນ ເນາະ ເພື່ອເຮົາບໍ່ຕ້ອງເຈາະນີ້ກໍໄດ້ນະ ມັນຕ່ຳຢູ່ນະເນາະ. ມັນຕ່ຳ ເນາະ ມັນຕ່ຳຢູ່ນະ. ແຕ່ເຮົາປັບດິນກໍນັ້ນຢູ່ ແຕ່ວ່ານີ້ ຄັນເຮົາເຈາະຢູ່ນີ້ກໍ ເຮົາກໍຕ້ອງໄດ້ຂຸດອັນນີ້ອີກ ເຫັນບໍ່? ນີ້ ຂຸດອີກ ຂຸດນີ້ ມັນກໍບໍ່ສູງຫັ້ນນະ. ເຮົາກໍຢາກຖົມນີ້ໝົດຫັ້ນນະ. ຖ້າເບິ່ງ ໃຫ້ນາຍຊ່າງເຂົາມາເບິ່ງ ເຂົາວ່າແນວໃດ. ໃຫ້ຊື້ອັນນັ້ນມາໃຫ້ກໍໄດ້. ເຮົາບໍ່ ຕົວທໍ່ອັນຂຽວໆນີ້ແຫຼະ ແຕ່ມັນຈະມີອັນຂໍ້ງໍມັນເນາະ ຂໍ້ຕໍ່ມັນນະ ຂໍ້ຕໍ່ ຈັກເຂົາເອີ້ນອີ່ຫຍັງ. ນາຍຊ່າງເຂົາມາເບິ່ງ ເຂົາວ່າແນວໃດ ຄັນວ່າຕໍ່ ຄັນວ່າອີກຖົມກໍເອົາຕົວນີ້ ປົກໃສ່ກໍໃສ່ເທິງເອົາເນາະ. ແມ່ນ ໃສ່ເທິງເອົາ ພຸ້ນນະ. ປິດ ນ້ອງຫຼ້າເຊົາ ແມ່ຍ່າເສຍເອົາເນາະ ເຊົາ. ດິນເຮົາຮອດນີ້ເນາະ. ໂດຍ ຮອດນີ້. ບ່ອນຮົ້ວນີ້ເນາະ. ໄດ້ສ້ອມຮົ້ວ ໂດຍ. ບ່ອນຮົ້ວ. ດິນພັກນີ້ກໍມັນດິນເຮົາຄືກັນແຫຼະ ປັນໃຫ້ເຂົາຊື້. ອັນນີ້ຊື້ຢູ່ໃສ ທໍ່ນີ້ນະ? ທໍ່ນີ້ ທໍ່ໄມ້ນີ້ນະ ຕ່າງຢູ່ໃສ? 170,000. ກໍຢູ່ເຂົາເຕີອີກ. ຍັງເຂົາເຕີ. ກໍຢູ່ເຂົາເຕີ. ຊື້ຢູ່ເມືອງພຽງ. ຢູ່ເມືອງພຽງ 170,000 ບໍ່? ໂອ້ ລູກໄປຊື້ 180,000 ພຸ້ນ. ອ້າວ ຮ້ານບໍ່ຄືກັນຕິ? ຢູ່ບ້ານໃດ? ບ້ານເມືອງພຽງຫັ້ນບໍ່? ຕົວເມືອງພຽງ ຕົວຕະຫຼາດເກົ່າເມືອງພຽງ. ອໍ ແມ່ນໆ ບ່ອນດຽວກັນຫັ້ນແຫຼະ ບ່ອນດຽວກັນຫັ້ນແຫຼະ. ບ່ອນດຽວກັນນະ. ເຂົາ ໂອ້ ມັນ ເຂົາເບິ່ງຄົນຂາຍບໍ່? ບາງນີ້ເນາະ. ເຂົາເບິ່ງຄົນຂາຍບໍ່? ບໍ່ຄືກັນເນາະ. ບໍ່ໄດ້ໄປຊື້ເປັນ 180,000 ທຳມະດາເອົາຫຼາຍນີ້ຕ້ອງຫຼຸດໃຫ້. ແມ່ນເນາະ. ອັນນີ້ເອົາໜ້ອຍແລ້ວ ຄືວ່າຫຼຸດໃຫ້. ງົງຢູ່ ວ່ານຶກໄປຊື້ມາມື້ນັ້ນຫົກທໍ່ພຸ້ນ ຫົກປອກພຸ້ນ ເຂົາບໍ່ຫຼຸດໃຫ້ເດ້ 180,000. ບ່ອນ ຕົວນີ້ກັບບ່ອນຕົວນີ້ມັນ ຄ່າສົ່ງ ຄ່າສົ່ງ. ອັນນີ້ແມ່ນເຮົາໄປຕ່າງເອົາ. ແມ່ນແຫຼະ ເຮົາຕ່າງເອົາແມ່ນ 170,000. ແມ່ນລະຊັ້ນນະ ເຮົານີ້ຄິດຜິດເນາະ ຄິດວ່າເຂົາຄິດຜິດ ບໍ່ແມ່ນ ເຮົານີ້ຄິດຜິດ. ໄປຕ່າງເອົາ. ເຮົາລົດເຮົາໄປຕ່າງເອົານີ້ ມັນ ເຂົາກໍຫຼຸດໃຫ້. ແມ່ນລະ ແມ່ນລະ. 70,000 ເນາະ. ເຮົາມີແຕ່ຊື້ອັນນ້ຳມັນເນາະ ໃສ່ລົດຊິງເຮົາເນາະໄປ. ອີກຕື່ມຈັກອາທິດຈຶ່ງແລ້ວນີ້ນະ? ຈັກແລ້ວ. ມັນ ເຄື່ອງມັນກໍຄົບແລ້ວເນາະ. ຍັງອັນນ່າ ຍັງຕົວໃດມັນ? ຍັງໄມ້. ຍັງໄມ້ ຍັງໄມ້ ຍັງໄມ້. ໂຄງຮ່າງ ໄມ້ຂາວອີ່ຫຍັງຕ່າງໆເນາະ. ໄມ້ 5x10 ໄມ້ 48. ຂອງເຮົາບໍ່ມີບໍ່ ຫຼືຕ້ອງໄດ້ຊື້ເອົາບໍ່? ກຳລັງອີໄປ ກຳລັງເຂົາອີໄປພາໃຫ້. ເຂົາພາຫາວະ? ອໍ ອັນເຮົາຈ້າງເຂົາພາຫາ. ຈ້າງເຂົາ ຊື້ນຳເຂົາ. ຊື້. ອໍ ບໍ່ຫຼາຍດອກ ປະມານຫ້າຫົກໂຕນີ້. ປະມານ ກະມັນຈະມີອັນໄມ້ອັນນັ້ນເດ້. ໄມ້ອັນມັນສັງກະສີນະ ເຂົາສັງກະສີ ປະມານ 10 ປາຍໂຕ 10 ປາຍໂຕ ຫຼາຍແທ້. ອ້າວ ບໍ່ ເຮັດຫ່າງໆກໍໄດ້ ຄາວສັງກະສີບໍ່ໃສ່ຫຼາຍກໍໄດ້ ເປືອງໄມ້ຊິດອກ ສັງກະສີມັນກໍແຂງແຮງຢູ່ແລ້ວ ສັງກະສີລາວ. ອຸ້ຍ ໂອ້ ຂຶ້ນໄດ້ບໍ່? ໂອ້ ບໍ່ນ້ອງຫຼ້າ ເອີ ລະວັງ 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 ນັ້ນໆໆ ເວົ້າບໍ່ສຸດເທື່ອ ອັນເສື້ອເກາະອັນນີ້ແລ້ວ ອັນນີ້ລະວັງ ມັນບໍ່ແຕກບໍ່? ມັນໜາຢູ່ເນາະ ຕົວນີ້ມັນໜາຢູ່ ນີ້ ໂອ້ ມັນບາງໆນີ້ ມັນແຕກງ່າຍຢູ່ເນາະ. ເປັດເອື້ອຍບໍ່? ເປັດອ້າຍບໍ່? ໂອ້ ມືຕິດຟັນ ໂອ້ຍ ລືມຊື້ອັນຖ່ານເມົາ ຖ່ານເມົາ ຜູ້ໃຫຍ່ໃຈບຸນເພິ່ນຊື້ຄອມໃຫ້ ເອີ 11 ລ້ານ 11 ລ້ານ. ເອົາເງິນທີ່ຜູ້ໃຫຍ່ເພິ່ນຝາກໃຫ້ນ້ອງຫຼ້າກ່ອນ ຊ່ວຍນ້ອງຫຼ້າ ມີສອງຄົນ ພໍເກືອ ຜູ້ໃຫຍ່ໃຈບຸນເພິ່ນຢູ່ທາງຝັ່ງໄທເພິ່ນໄດ້ຊ່ວຍນ້ອງຫຼ້າ ສອງຄົນນີ້ ມີອ້າຍປຸນ ອ້າຍປຸນຊ່ວຍນ້ອງຫຼ້າ 1,000 ບາດ ໂດຍ ຜູ້ທີສອງແມ່ນອ້າຍຊັດໄຊ 500 ບາດ ບໍ່ໄດ້ແລກມາແລ້ວນະພີ່ນ້ອງເນາະ 1,500 ບາດເນາະ ໄດ້ສອງ ເອີຍ ໄດ້ພໍດີ 1 ລ້ານ ຊອກເກືອ ສີ່ ຫ້າ ມັນມີຊອກເກືອ ແປດ ເກົ້າ 10 10 ແສນ 10 ແສນ 1 ລ້ານ ນັ່ງ ນັ່ງ ນັ່ງໃສ່ ມັນແຈ້ງບໍ່ທາງນັ້ນ? ມາທາງນີ້ກໍໄດ້ ເອົາໄປທາງນີ້ບໍ່? ທາງຫຼັງ ຂອບໃຈອ້າຍເພິ່ນຫຼາຍໆເດີ ໂດຍ ອວຍພອນໃຫ້ຜູ້ໃຫຍ່ເພິ່ນ ນ້ອງຫຼ້າຂໍອວຍພອນ ໂດຍ ໃຫ້ຜູ້ໃຫຍ່ສົງເຄາະໃຈດີໃຈບຸນ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆ ເອົາໃຫ້ນ້ອງຫຼ້າ ໂດຍ ສ່ຳນີ້ ກໍໃຫ້ໄດ້ກັບຄືນໄປຫຼາຍສິບເທົ່າເດີ ໂດຍ ສາທຸ ສາທຸ ຂອບໃຈຂອບຄຸນຜູ້ໃຫຍ່ໃຈບຸນເພິ່ນຫຼາຍໆເດີເນາະ ອ້າຍປຸນກັບອ້າຍຊັດໄຊເນາະ ໂດຍ ອ້າຍຊັດໄຊຝາກມາບອກໃຫ້ນ້ອງຫຼ້າກັບມາສົດໃສເໝືອນເດີມ ໂດຍ ໄວໆເດີ ນ້ອງຫຼ້າ ຊ່ວງນີ້ກະເຊົາໆຈັກໜ້ອຍເດີພີ່ນ້ອງເນາະ ຍ່ານ້ອງຫຼ້າຫາກໍເສຍ ຕັ້ງແຕ່ກີ້ພຸ້ນ 12 ເປີເຊັນນະ 12 ນາທີນະ ນ້ອງປິດແລ້ວບໍ່? ຍິນເອື້ອຍເຜົາບໍ່? ແມ່ນ ເອື້ອຍເຜົາ ເອື້ອຍເຜົາ ລາວຢູ່ໃສ? ນີ້ ເຫັນ ໂດຍ ກິນເຂົ້າແລ້ວບໍ່? ຍັງ ບໍ່ໄດ້ກິນເທື່ອ ຕົ້ມໜໍ່ໄມ້ບໍ່? ໂດຍ ໜໍ່ໄມ້ ມ່ວນບໍ່ ໄປຫຼິ້ນງານດອງນະ ໄດ້ໄປເຕັ້ນບໍ່? ບໍ່ ບໍ່ ມີແຕ່ຊ່ວຍວຽກເຂົາຊື່ ໂດຍ ຊ່ວຍວຽກແລ້ວກິນເຂົ້າ ກິນເຂົ້າແລ້ວກໍກັບ ແມ່ນ ອໍ ບໍ່ໄດ້ກິນເບຍຊ້ຳ ບໍ່ມີຕັງນັ່ງຊ້ຳ ຢືນກິນເຂົ້າ ຄືບໍ່ເອົາຕັງເຮົານີ້ໄປ? ໂອ້ຍ ຕ້ອງໂພດ ຢ່າແຫຼະ ໄປຊ່ວຍເຂົາເຕັມທີ່ ໄປຊ່ວຍເຂົາເຮັດວຽກແລ້ວກໍກິນເຂົ້າ ຄົນເຕັມເລີຍນະ ແບບວ່າບໍ່ມີຕັງນັ່ງຫຼອກ ໂອ້ ຄົນຫຼາຍເນາະ ແມ່ນ ແຂກມາຫຼາຍ ແມ່ນ ແຂກມາຮ່ວມງານຫຼາຍ ຄົນໄປຊ່ວຍວຽກກໍຈະບໍ່ໄດ້ກິນເຂົ້າ ຢູ່ນັ່ງຕັງແຫຼະ ໂດຍ ຢືນກິນເຂົ້າໝົດແລ້ວ ໂອ້ ເຮົາວ່າກັບແລ້ວກັບເລີຍ ໂດຍ ເປັນພີ່ນ້ອງເຮົາແມ່ນບໍ່? ພີ່ນ້ອງນ້ອງຫຼ້າແມ່ນບໍ່? ອັນນີ້ກໍ ຫຼືບໍ່ແມ່ນ? ບໍ່ແມ່ນນາມສະກຸນດຽວກັນ ແຕ່ວ່າກໍຢູ່ນຳກັນນີ້ ເວົ້າກັນແລ້ວຊ່ວຍເຫຼືອກັນ ຮູ້ຈັກກັນແບບນັ້ນ ແລ້ວກໍຊ່ວຍເຫຼືອກັນຊື່ ຊ່ວຍກັນເນາະ ນ້ອງປາເຢັງກໍໄປ ນ້ອງປາຍົງກໍໄປ ແມ່ນ ນ້ອງປາຍົງກິນເບຍສອງສາມຈອກວ່າຊັ້ນ ນ້ອງປາເຢັງກິນສອງຈອກ ນ້ອງຫຼ້າບໍ່ກິນຈັກຈອກຊັ້ນ ນ້ອງຫຼ້າບໍ່ໄດ້ກິນຊ້ຳ ນ້ອງຫຼ້າບໍ່ກິນ ຄືບໍ່ລັກໃຫ້ອ້າຍຈັກແກ້ວໜຶ່ງມາກິນຢູ່ນີ້ ໂອ້ຍ ໄວ້ນ້ອງຫຼ້າຈະໄປລັກລອງເຂົ້າມາໃຫ້ເອົາ ຫຍອກກັນໄປພີ່ນ້ອງ ໃຫ້ມີຫົວມີ ນ້ອງຫຼ້າຍັງບໍ່ທັນອາບນ້ຳເລີຍເນາະ. ບໍ່ໜາວບໍ່? ຕົ້ມນ້ຳອາບບໍ່ ຫຼືວ່າອາບເຢັນໆເລີຍ? ອາບເຢັນໆນີ້ແຫຼະ. ອາບຢູ່ນີ້ເລີຍແມ່ນບໍ່? ແມ່ນ. ເປັນຫຍັງໝູ່ໄດ້ຂອງນ້ອງຫຼ້າຕອນແບບຍາສີຫັ້ນເນາະ ໃຊ້ໄດ້ແບບສະໜັ່ນຫຼາຍເນາະ ໄດ້ທຸກມື້ໆນະ ແລ້ວໄດ້ມັນຈະປົວ ຫຼືເປັນຫຍັງ ຫຼືໄດ້ນ້ຳບໍ່ໄດ້ເນາະ. ໄດ້ໜ້ອຍດຽວແລ້ວກະ ນ້ຳບາດານນີ້ໄດ້ບໍ່? ນ້ຳບາດານ ນ້ຳບາດານຍັງມາປົກກະຕິຕິ? ບໍ່. ຮະ? ແບບມັນອອກໜ້ອຍໜຶ່ງແລ້ວມັນບໍ່ອອກເລີຍນະນ້ຳ. ຈັກເປັນຫຍັງ ມາພໍເປັນໄດ້ ຫຼືວ່າພໍນ້ຳໝົດ ຫຼືວ່າເປັນຫຍັງຫື. ຍັງບໍ່ໃຫ້ເຂົາມາເບິ່ງ ໂທຫາສອງສາມເທື່ອແລ້ວເຂົາບໍ່ມາເລີຍ. ເຂົາກໍເຮັດ ເຂົາຢູ່ໃສ? ເຂົາຢູ່ບ້ານໃດ? ມີບິນຢູ່ຫັ້ນບໍ່? ມີອັນຊື່ບ້ານເມືອງເຂົາຢູ່ບໍ່? ແຕ່ພໍ່ແມ່ຕັ້ງໄວ້ບໍ່ໄດ້ ບາງທີເຂົາໜ້າຈະກຳລັງມີທຸລະ. ແມ່ນ ເຂົາລົງໄປວຽງແລ້ວບໍ່ໄດ້ມາ. ໂທຫາສອງສາມເທື່ອຢູ່ ແຕ່ເຂົາວ່າບໍ່ວ່າງ. ແຕ່ບໍ່ໄດ້ນ້ຳໃຊ້ໄດ້ສີ່ຫ້າມື້ເນາະ. ອໍ ອາບຂອງອ້າຍນີ້ກ່ອນ. ອ້າຍນີ້ມາໄດ້ ແຕ່ຂອງນ້ອງຫຼ້າບໍ່ໄດ້. ບາງທີໜ້າຈະເປັນນຳ ບໍ່ຮູ້ວ່າເປັນເພາະນ້ຳ ຫຼືວ່າເປັນເພາະ ເປັນນຳທໍ່ ຫຼືວ່າເປັນນຳໄດນີ້ບໍ່ເນາະ? ແມ່ນ. ໄດ ສຽບໄຟແລ້ວມັນກະ ມັນກະອອກມາຢູ່ ອອກມາແປັບດຽວປະມານ 4-5 ນາທີ ນ້ຳກໍໝົດ ບໍ່ອອກເລີຍ. ໄດມັນໜ້າຈະບໍ່ແຮງຕິເນາະ? ແມ່ນ. ໄດໜ້າຈະບໍ່ແຮງ. ຂອງນ້ອງຫຼ້າຢູ່ເທິງພຸ້ນເນາະ. ແມ່ນ. ນີ້ຂອງອ້າຍ ຂອງອ້າຍນີ້ເອົາມື້ໃດນີ້? ເອົານຳກັນເລີຍບໍ່? ແມ່ນບໍ່? ເອົາ ບໍ່ ອ້າຍເອົາກ່ອນແມ່ນບໍ່? ອັນນ້ຳບາດານນະ ເຈາະພ້ອມກັນບໍ່? ບໍ່ເຈາະ. ອ້າຍເອົາກ່ອນບໍ່? ນ້ອງຫຼ້າເອົາກ່ອນ. ນ້ອງຫຼ້າເອົາກ່ອນ. ໂດຍ ເອົາກ່ອນສອງສາມມື້ແລ້ວເອົາຂອງອ້າຍ. ອ້າຍ ອ້າຍຈຶ່ງໃຫ້ເຂົາມາເຈາະຂອງອ້າຍແມ່ນບໍ່? ໂດຍ. ອໍ ປະມານຈັກແມັດນີ້? ຫື? ປະມານຈັກແມັດນະເຂົາຂຸດ? ເຂົາວ່າ 20 ແມັດ ຫຼືວ່າ 20 ປາຍຊື່ໆ ນະ. ໂດຍ ເອົາຂະໜົມໃຫ້ນ້ອງຄຸນແລ້ວບໍ່? ສອງຄົນ. ຍັງ ໄປຢູ່ນີ້ແຫຼະ. ບອກຫາເຂົາ ຍັງແລ້ວເນາະ ມາຂໍນ້ອງແລ້ວ. ພໍດີໄປຊື້ຂະໜົມ. ໂອ້ ໄປຊື້ຂະໜົມເນາະ ນີ້ຂະໜົມເອົາມາແລ້ວ. ຫຼ້າເຊົາໆ ຫຼ້ານ້ອງຫຼ້າຫຼາຍ. ຜູ້ໜຶ່ງມັນເສຍແລ້ວພີ່ນ້ອງເນາະ ນ້ອງອາຊົວ. ນີ້ ໄປ ໄປ. ໜ້າໄອນະ ບັນຍາກາດເນາະ ຕອນນີ້ຈັກໂມງແລ້ວນ້ອງຫຼ້າ? ຫື? 6 ໂມງເຫາະ? 5 ໂມງເນາະ 5 ໂມງບໍ່? 6 ໂມງແລ້ວຕິ. ກໍ ນ້ອງຫຼ້າກໍອາບນ້ຳຢູ່ກາງແຈ້ງນີ້ພີ່ນ້ອງເນາະ. ຖ້າໃຫ້ເຮັດຫ້ອງນ້ຳແລ້ວ ແລ້ວກ່ອນ ເຮັດຫ້ອງນ້ຳແລ້ວກ່ອນຈຶ່ງອາບຢູ່ຫ້ອງນ້ຳ. ຕອນນີ້ກໍອາບຢູ່ອັນກາງແຈ້ງກ່ອນ ອາບນ້ຳຢູ່ກາງແຈ້ງກ່ອນ. ນ້ອງຫຼ້າອາບນ້ຳພີ່ນ້ອງ. ເຢັນດີບໍ່ ນ້ຳ ອັນນີ້ມັນນ້ຳອັນບາດານອອກແລ້ວບໍ່? ແມ່ນໆ. ມັນອອກນ້ອຍແມ່ນບໍ່? ອອກນ້ອຍ ອອກນ້ອຍ. ເປີດຢູ່ໃສຊັ້ນນະ? ຮະ ເປີດຢູ່ໃນເຮືອນພຸ້ນບໍ່? ແມ່ນ. ໂອ້ ນະ ອາບຢູ່ນີ້ແມ່ນບໍ່? ແມ່ນ ອາບຢູ່ ມາອະນາໄມດີໆເດີ. ໂດຍ. ເປັນພະຍາດໄດ໋ ຊອກຖົງຂີ້ເຫຍື້ອເຮັດຫຼັກ. ໂດຍ. ເກາະ ເອົາອັນຖົງ ເອົາເປົາຫັ້ນນະ ເປົາເຂົ້າຫັ້ນ ເຮັດຫຼັກຕອກຖົງຂີ້ເຫຍື້ອໄວ້. ໂດຍ. ຖົງຂີ້ເຫຍື້ອອັນນີ້ ເດັກນ້ອຍຫຼາຍຂ້າງໃນ ເດັກນ້ອຍບໍ່ສະບາຍ ເປັນພະຍາດ. ກໍບໍ່ອັນນັ້ນເນາະ. ມັນມີກິ່ນຄາວໆຢູ່ບໍ່? ມີຢູ່ເດ້. ມັນກໍບໍ່ເຢັນປານໃດເນາະ. ກໍບໍ່ເຢັນປານໃດ. ອຸ້ຍ ສັ່ນຢູ່ໃນ ກໍບໍ່ເຢັນປານໃດ. ໂອ້ ກະຕ່າຍສະບູນ້ອງລະ ຂອງໃຜນະ? ຂອງນ້ອງບໍ່? ບໍ່ ຂອງເອື້ອຍ. ຂອງເອື້ອຍບໍ່? ນ້ອງຫຼ້າເນາະ. ມື້ກ່ອນນີ້ນ້ອງໄປຫາເງິນບໍ່ ຕອນເຊົ້າ? ໄປ ແຕ່ວ່າໄປ ມື້ວານເນາະ. ມື້ວານບໍ່? ມື້ວານ ມື້ວານເນາະ. ໄປຕອນດຽວຊື່ໆ ໄປຕອນເຊົ້າເລີຍ ພໍດີມາເຂົາບອກວ່າເລີກ 11 ໂມງເນາະ ເຮົາຄິດວ່າ ເອົ້າ ຄືເຂົາເລີກເຊົ້າແທ້. ພໍດີເຮົາເລີກມາກິນເຂົ້າແລ້ວ ເຂົາວ່າກິນເຂົ້າແລ້ວກັບເດີ. ເອົ້າ ເຮົາງົງແລ້ວ ເອົ້າ ຄືກັບ ແລ້ວແລ້ວແມ່ນບໍ່? ເຂົາວ່າແລ້ວແລ້ວ ແລ້ວແລ້ວເນາະ. ແມ່ນ ເຈົ້ານັ້ນນັ້ນແລ້ວແລ້ວ ເຮົາກໍເລີຍກັບ. ເຮັດໄດ້ຕອນດຽວນີ້ ຢູ່ລາວເຮົາຢູ່ເບິດປີ ວ່າຈະໄດ້ໄປເຮັດ ເປັນມື້ແລກ ຫຼືໄປຍັງບໍ່ໄດ້ເຮັດອີກ. ເຮັດໄດ້ຕອນດຽວມາ. ໄດ້ເງິນຈັກແສນ? ແສນກີບ. ແສນດຽວເນາະ. ແມ່ນ. ຄັນໝົດມື້ 200,000 ແມ່ນບໍ່? ແມ່ນ ແລ້ວເຮົາຕອນດຽວລະໃຫ້ແສນໜຶ່ງ ແລ້ວກໍຊື້ຂອງກິນເຊົ້າກິນຊອຍແດ່ ໝົດໄປແລ້ວ 20,000 ແລ້ວກໍໄດ້ 80,000 ກັບ. ຊື້ຂອງກິນໄດ້ເນາະ 20,000 ເນາະ. ແມ່ນ. ໄດ້ມາ 80,000 ກີບເນາະ. ແມ່ນ. ຕື່ນເຊົ້າໆ 3 ໂມງໄປ ໂອ້ ແລ້ວກໍຕື່ນມາ 3 ໂມງເຊົ້າ ກຽມເຄື່ອງ. ໂອ້ ແນວນັ້ນແຫຼະ ໄປເຮັດວຽກນຳຄົນຈີນ ຕ້ອງ ແມ່ນ ເຊົ້າໆ ເຂົາເລີ່ມເຮັດວຽກຈັກໂມງ? 7 ໂມງເນາະ. 7 ໂມງຕົງແລ້ວກໍເຮັດເລີຍແມ່ນບໍ່? ແມ່ນ 7 ໂມງຕົງແລ້ວເຮັດເລີຍ. ຖ້າໄປຮອດປະມານ 6 ໂມງປາຍແລ້ວກິນເຂົ້າເຊົ້າ ກິນແລ້ວພໍດີ 7 ໂມງແລ້ວເລີ່ມເຮັດວຽກ. ເລີ່ມເຮັດວຽກແລ້ວເນາະ. ແມ່ນ. ອ້າຍກໍເຄີຍໄປຫວ່ານປຸຍຢູ່ ຫວ່ານປຸຍໝາກຖົ່ວນະ ເລື່ອງກະປຸກ ກະປຸກແລ້ວປຸກມັນເຈັບ ເຈັບແອວ. ກົມ ເຈັບແອວ. ຄົນຈີນນະ ເຂົາບັງຄັບຫັ້ນນະ. ແມ່ນ ເຂົາອັນນັ້ນນະ ເຂົາເຮັດບໍ່ດີ ເຂົາກໍບໍ່ເອົາເລີຍ. ເອີ ເຂົາກໍຮ້າຍ. ແມ່ນ. ຄັນບໍ່ອົດແດ່ກໍ ຕົວະຊະ ເຈັບໃຈ ເຈັບໃຈຈີດໆຢູ່ນະ. ແມ່ນ ເຂົາເປັນຄົນທີ່ປາກສຽງດັງເນາະ. ແມ່ນ ເວລາເຂົາເວົ້າສອນເຮົາຊື່ໆ ແຕ່ເຂົາກໍປາກດັງ ແມ່ນ ເຮົາກໍຕົກໃຈເບິດ ເຮົາວ່າໄດ້ສຽງຂຶ້ນດັງ. ແມ່ນ. ອ້າຍເອື້ອຍນ້ອງນີ້ເຮັດເຮືອນຢູ່ນີ້ນີ້ໄດ້ຫຼາຍປີບໍ່? 2-3 ປີ. 2-3 ປີແລ້ວ. 2-3 ປີ. ເພາະເອົາທຳອິດເຂົາມື້ໃດ? ຮະ? ຄືວ່າ ຕອນນັ້ນ ຕອນນັ້ນເຂົາຢູ່ໃສ? ແບບຍ້າຍໄປເຮັດໄປເຮັດມານະ ບາງທີກໍຢູ່ນີ້ ແຕ່ບາງທີຍ້າຍໄປເຮັດຢູ່ນີ້ນະ. ອໍ ຍ້າຍໄປຍ້າຍໄປ. ແມ່ນ ຕອນນັ້ນໄອ້ເຄີຍເພິ່ນກໍເອົາກັນໄດ້ 10 ປາຍປີນີ້ແລ້ວ ແຕ່ວ່າເຮັດ ຕອນນັ້ນລາວເຮັດຢູ່ນີ້ ເຮັດຢູ່ນີ້ໄດ້ 4-5 ປີ ຍ້າຍມານີ້ ແລ້ວກໍເຮັດບ່ອນນີ້ ແລ້ວກໍມາລົງນີ້ອີກ. ຍ້າຍໆ ແມ່ນ ຍ້າຍ. ເປັນທຳມະຊາດ. ແມ່ນ ອີ່ພໍ່ກໍແບ່ງດິນແລ້ວ ແຕ່ວ່າຢາກໃຫ້ວ່າຜູ້ຈະເຮັດເຮືອນຖາວອນເລີຍນະ ຈະຢູ່ໄປຖາວອນແລ້ວ ແບ່ງດິນແລ້ວວ່າຈະເຮັດຢູ່ໃສຢູ່ໃສ ໄວ້ໃຫ້ເຂົາມີເງິນ. ຢູ່ບ່ອນອື່ນນີ້ ດິນເຮັດເຮືອນນີ້ບໍ່ມີແລ້ວບໍ່? ບໍ່ມີແລ້ວ ມີແຕ່ຢູ່ນີ້. ມີແຕ່ຢູ່ນີ້ບໍ່? ໂອ້ ຄັນໄປຢູ່ບ່ອນອື່ນນີ້ຕ້ອງໄດ້ຊື້ແມ່ນບໍ່? ແມ່ນ. ຕ້ອງໄດ້ຊື້ຂອງນ້ອງປະຍົງເນາະ. ຖ້າມີເງິນນີ້ຢູ່ ຖ້າມີເງິນຫຼາຍໆນີ້ຕ້ອງຊື້ ຄັນຢາກໄດ້ບ່ອນພຽງກໍຕ້ອງໃຫ້ມີເງິນຫຼາຍໆຈັກໜ້ອຍເດ້ເນາະ. ແມ່ນ. 100-200 ລ້ານເນາະ. ແມ່ນແຫຼະ ຈະແມ່ນເດ້ ມັນແມ່ນ. ເອີ ຄັນຢູ່ຄືນ້ອງປະຍົງກໍບໍ່ແພງຈັກເນາະ ບໍ່ແພງຫຼາຍເນາະ. ຕົວນີ້ມັນດິນທີ່ບໍ່ຄ່ອຍງາມດອກ ດິນສູງເນາະ. ແມ່ນ. ແລ້ວເຂົາກໍບໍ່ຢາກຢູ່ປານໃດດອກ ກໍຮ່ວມກັນຢູ່ນີ້ແຫຼະ. ຮ່ວມກັນຢູ່ນີ້ ມີນ້ອຍກໍຢູ່ເຮືອນໄປເລັກນ້ອຍເອົາ. ຢູ່ກັນຫຼາຍຄົນກໍດີໜຶ່ງ. ແມ່ນ. ມ່ວນເນາະ ເບິ່ງແຍງກັນ. ນ້ອງປະຍົງກໍມັນວິວດີເດ້. ນັ່ງຫຼິ້ນກີຕາຕອນກາງຄືນນີ້ ອ້າວ ຄືຊິຄັກແຮງ ລົມພັດວິວ. ແມ່ນແຫຼະ ລົມພັດວິວໆ ແຕ່ຢ່າໄວ້ຕອນຝົນຕົກແລ້ວ. ເອີ ຢ້ານແຕ່ຟ້າລົມແຮງມາຫັ້ນ. ເອີ ຕອນນັ້ນຢ້ານເນາະ. ລົມ ເອີ ຄັນນ້ຳແທ້ບໍ່ຖ້ວມແລ້ວ. ຕະຫຼອດການເລີຍແຫຼະ ຢູ່ແບບນີ້ນ້ຳບໍ່ຖ້ວມດອກ. ແມ່ນແຫຼະ ໂອ້ຍ ຢູ່ບ້ານນີ້ນ້ຳບໍ່ຖ້ວມຈັກເທື່ອແຫຼະ. ບໍ່ມີ ມີແຕ່ນ້ຳແຫ້ງ. ເອີ ມີແຕ່ ມີແຕ່ນ້ຳຊ້ຳ ມີແຕ່ບໍ່ມີນ້ຳໃຊ້. ແມ່ນແຫຼະ. ຕອນນັ້ນນ້ອງຫຼ້າໄປໃສ່ນ້ຳຢູ່ນະ ມີນ້ຳແລ້ວຍັດກັນເອົານ້ຳຊື່ໆ ຕື່ນ ຍັດກັນຢູ່ອັນນ້ຳສ້າງແມ່ນບໍ່? ແມ່ນແຫຼະ. ຕອນນັ້ນລາວຕື່ນ 2 ໂມງ 3 ໂມງ ຕື່ນໄປເອົານ້ຳ ແຕ່ບາງຄົນຍັງໄປເຊົ້າກວ່າອີກນະ ຍັງບໍ່ໄດ້ນ້ຳ. ນ້ຳກອກ ຍັດກັນເອົານ້ຳກິນ. ຄັນເອົານ້ຳກອກ ມັນຊິໄດ້ຢູ່ບໍ່? ໜ້າຈະໄດ້ ຄັນເກັບເງິນກັນມາຫຍັງຫັ້ນນະ. ແມ່ນ ເອົາຢູ່ເຂດຫ້ວຍຊາກພຸ້ນລະມາ. ແມ່ນແຫຼະ ເຂົາກໍວ່າເອົາຢູ່ ແມ່ນ ຂຸດນ້ຳລິນຫັ້ນນະ ນ້ຳລິນຫັ້ນນະ. ໜ້າຈະໄດ້ຢູ່. ເຂົາກໍປຶກສາຫຼາຍເທື່ອແລ້ວ ແຕ່ບໍ່ໄດ້ຈັກເທື່ອນະ ເຂົາບໍ່ໄດ້ເກັບ. ອໍ ເກັບເງິນບໍ່ໄດ້. ມັນກໍໄກເດ້ວ່າ ແຕ່ເຮົາຢາກເຮັດແທ້ໆກໍໄດ້ຢູ່ ແຕ່ວ່າ ແມ່ນໆ ຕ້ອງ ມັນໄກຢູ່ ມັນໄກນະ ມັນໄກ. ແຕ່ເຂົາກໍບໍ່ປຶກສາ. ແຕ່ຢາກໃຫ້ມັນສະດວກສະບາຍ ອະນາຄົດສະດວກສະບາຍກໍເອົາກໍໄດ້. ເຂດຫ້ວຍຊາກມັນມີນ້ຳຫຼາຍ. ແມ່ນ ຫ້ວຍຊາກມີນ້ຳຫຼາຍ. ນ້ຳຕຽນແຫຼະເນາະ. ແມ່ນ. ນ້ຳຕຽນ ຫ້ວຍຊາກ ຫ້ວຍເຊັກ. ເຂົາວ່າຈະເອົາ ລາວເອົາຢູ່ນ້ຳຕຽນນີ້ມາກໍໄດ້. ນ້ຳຕຽນນະ ຂຸດນ້ຳຕຽນນະ ຂຸດນ້ຳຕຽນພຸ້ນນະ. ນ້ຳຕຽນນີ້ນີ້ ທີ່ທາງ ນ້ຳຕຽນນີ້ນະ. ເອົາຂຸດນ້ຳຕຽນກ່ອນໄດ້ ມັນໄກເດ້. ແມ່ນ ໄກ. ແຕ່ວ່າສ່ວນຫຼາຍແລ້ວຢູ່ນີ້ ຄົນມີເງິນເຂົາຈະຂຸດເອົານ້ຳບາດານໝົດ ສ່ວນຫຼາຍແລ້ວນະ. ອໍ ເຂົາຂຸດເອົາ. ແມ່ນ ແລ້ວກໍມີສ່ວນຫຼາຍແລ້ວເຂົາກໍບໍ່ຢາກໃຫ້ ຄົນມີແລ້ວເຂົາບໍ່ຢາກຈະ ອໍ ຄົນມີແລ້ວເຂົາຈະເຮັດ ແມ່ນ ນ້ຳບາດານ ເຈາະນ້ຳບາດານເອົາເນາະ. ແມ່ນ. ສ່ວນຫຼາຍແລ້ວເພິ່ນກໍມີຢູ່ ມີແຕ່ຢູ່ນີ້ກໍຢູ່ລຸ່ມພຸ້ນບໍ່ມີຊື່ໆ ຢູ່ເຄິ່ງກາງນີ້ເພິ່ນກໍມີນ້ຳໃຊ້ເບິດແລ້ວ. ບາງຄົນບໍ່ມີກໍ ບໍ່ນັ້ນເນາະ ບໍ່ມີເງິນເນາະ ຄອບຄົວລຳບາກກໍບໍ່ມີ. ຄົນທີ່ບໍ່ມີນ້ຳໃຊ້ ເຂົາຍັງໄປຂຸດຂຸມ ໄປເອົານ້ຳຢູ່ລຸ່ມຫັ້ນ. ແມ່ນ. ພີ່ນ້ອງນ້ອງຫຼ້າ ຂຸດນ້ຳສ້າງນະ. ແມ່ນ ຂຸດນ້ຳສ້າງ ຂຸດແບບມີດິນຊື່ໆນະ ແລ້ວໄປຕັກເອົາມາອັກ. ໂດຍ. ດວນໄດ້ເຊິກເກີ ມີຟືນເຫຼືອເຮັດງານມື້ນັ້ນເນາະ. ແມ່ນ ຟືນຕອນນັ້ນບໍ່ຫຼາຍກໍ ແຕ່ພໍເຮັດງານສອງສາມເທື່ອແລ້ວມັນໝົດແລ້ວ. ເຮັດງານສອງເທື່ອແລ້ວເນາະ. ແມ່ນ. ຫຼານເດ້ ແມ່ຍ່າເດ້. ກັບກ່ອນນະ ມາເດີ ຈັ່ງໃດກໍສູ້ໆເດີ. ໂດຍ. ໂອເຄ ພີ່ນ້ອງ ດຽວບ່າວນຶກກັບສາວລີເດີນທາງກັບບ້ານກ່ອນ ບັດນີ້ກັບໄປແທ້ແລ້ວພີ່ນ້ອງເນາະ. ກັບໄປແທ້ແລ້ວບັດນີ້ ຄືມື້ຊິຄ່ຳແລ້ວເນາະ. ຄັນບໍ່ທັນກັບກໍຊິນອນເຮືອນນ້ອງຫຼ້າກ່ອນແຫຼະ. ໂອເຄເນາະ ນ້ອງຫຼ້າກັບກ່ອນນະ. ໂດຍ. ບາຍບາຍ. ບາຍບາຍ. ຖ້ານ້ອງຫຼ້າເອົາໝາກຫຸ່ງໃຫ້. ຮະ? ໝາກຫຸ່ງ. ໝາກຫຸ່ງ. ໂດຍ. ໝາກຫຸ່ງສຸກບໍ່? ໝາກຫຸ່ງສຸກບໍ່? ເອົາເນຍ ປືລະ. ເບິ່ງເດັກນ້ອຍ ເບິ່ງເດັກນ້ອຍ ຮຽນໜັງສືເດີ ຮຽນໜັງສືເດີ. ກໍໄກ່ ຂໍໄຂ່ ຂໍຄວາຍ ບໍ່ຫຼິ້ນອາລາຍເດີນີ້ເດີ ຮຽນໜັງສືເດີ. ໜ້ອຍໃຫຍ່ມາໜ້ອຍໜຶ່ງກໍເອົາຜົວເອົາເມຍແລ້ວເດ້ ບໍ່ໄດ້ໜັງສືຊ້ຳ. ຂອບໃຈເດີນ້ອງຫຼ້າເດີ. ໂດຍ. ໂອ້ ນ້ອງຫຼ້າເອົາໝາກຫຸ່ງມະລະກໍສຸກໃຫ້ເຮົາພີ່ນ້ອງເນາະ ເຮີມໆ ພີ່ນ້ອງເນາະ ແມ່ນບໍ່? ມື້ຄືນນັ້ນໄປເກັບ ເຮີມໆຢູ່. ກິນກັບເຂົ້າພີ່ນ້ອງເນາະ. ເກັບໄວ້. ໂອ້ ໜ່ວຍງາມແຮງພີ່ນ້ອງເນາະ ເຫັນບໍ່? ຍາວເນາະ ຄັນມັນບໍ່ສຸກນີ້ຕຳໝາກຫຸ່ງນະ. ແມ່ນ ໜ່ວຍສ່ຳນີ້ ຖ້າເຮົາໄປເດັດ ຖ້າເຮົາໄປຂຶ້ນເດັກນີ້ ມັນກໍບໍ່ໄດ້ ແລ້ວຕົກມາມັນແຕກໝົດ. ແມ່ນ ນ້ອງຫຼ້າຂຶ້ນໄປເອົາ. ໂອເຄພີ່ນ້ອງ ດຽວບ່າວນຶກກັບສາວລີກັບແທ້ໆແລ້ວມື້ນີ້ເນາະ ບໍ່ກັບຈັກເທື່ອເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ. ເອົາ ແລ້ວເຈີກັນໃນຄລິບຕໍ່ໄປເດີເນາະ. ເອົາ ຂອບໃຈຂອບຄຸນຫຼາຍໆ. ສະບາຍດີ ບາຍບາຍ.